ມາເວົ້າເລື່ອງເມືອງວິລະບູລີ ປະກາດເປັນເມືອງພົ້ນທຸກ, ແຕ່ຄວາມເປັນຈິງ ນ້ຳມີໄຫຼ ໄຟມີສະຫວ່າງ ທາງມີແຕ່ຂີ້ຝຸ່ນ ໂຮມໃນເມືອງນີ້. ແຕ່ເຊົ້ານີ້ປະກາດວ່າໄຟດັບເນາະ, ຕົກແລງມາໄຟມາ, ໂປ້ມນ້ຳ ຢ່າມາຫົດຜັກ, ນ້ຳຂຶ້ນມີໄດ້ ໄຟມີພໍ. ຜັກນະເປັນຕາຢູ່ໂຫແທ້ໃດ໋. ປູກຜັກ ຢ່າກິນນະ ຢ່າເວົ້າແຕ່ຢ່າກິນກວ່າ. ສາມມື້ນະ ຈັກອີ່ມນ້ຳຫຼືບໍ່ຜັກນະ, ນານນະກະແດງແງງອງຢູ່. ມີແມ່ນວ່າມີຢ່າຫົດ. ບາງມື້ກະໂປ້ມໄດ້ ບາງມື້ກະໂປ້ມມີໄດ້ ໄຟນະ. ເຮີເຮັດແນວເລີ? ນັ້ນຄືເຂົາເວົ້າອາໄສນ້ຳປະປາ. ຫຼຽວເບິ່ງນ້ຳປະປາຫ້າມື້ມາເທື່ອໜຶ່ງ. ຊີວິດ ໂອ້ຍ ໂສກໂສນແຮງ. ມີເຫັນໃຈປະຊາຊົນຈັກດິ. ຈັ່ງເຮີເຮັດແນວເລີ? ຂະໜາດວ່າຂັ້ນລັດຖະບານຍັງແກ້ໄຂບັນຫາສ່ຳນີ້ມີໄດ້. ເຮົາຜູ້ເປັນປະຊາຊົນຕາດຳໆນີ້ອົດໄປ ຄືເຂົາເວົ້າ ເຈົ້ານະຈົ່ມ ມີເຮີຈົ່ມກະມີທົນ. ແນວຄືເຂົາເວົ້າ ໂອ້ຍ ວ່າຄັນເຍີະນ້ຳໄຫຼໄຟສະຫວ່າງ ເຮີໄປຢູ່ຕົວເມືອງເດີ ມາແຮງເຕັກ ທໍລະຫົດແຮງ. ບັນຫາສາມສີ່ຢ່າງນີ້ນະ ຄົນເມືອງວິລະບູລີຮູ້ດີເນາະ. ໜຶ່ງກະເສັ້ນທາງ ສອງມານ້ຳປະປາ ສາມມາລະໄຟຟ້າ ສີ່ມາລະສັນຍານອິນເຕີເນັດ ໂຮມເລີຍ. ມາຢູ່ນຳດຽວນີ້ປານປາຕີ້ ເອົາຊື່ໆ. ກະແປກຢູ່ໄດ໋ນະ ທີ່ລັດຖະບານບໍ່ສາມາດແກ້ໄຂບັນຫາຫຍັງໃຫ້ປະຊາຊົນໄດ້ເລີຍນະ, ແຕ່ສາມາດອອກມາບອກປະຊາຊົນວ່າເມືອງນັ້ນເມືອງນີ້ພົ້ນທຸກພົ້ນຍາກນະ. ຊຶ່ງເອົາຄວາມຈິງແລ້ວນີ້ຄືວ່າເສັ້ນທາງກະຍັງເພນະ. ຂະໜາດອັນນີ້ເປັນເລື່ອງພື້ນຖານຂອງໃນປະເທດໄດ໋, ເສັ້ນທາງກະຍັງເພຜຸພັງຢູ່ປານນັ້ນນະ. ນັ້ນນ້ຳນີ້ຄືແມ່ນແຕ່ນະຄອນຫຼວງວຽງຈັນເອງກໍຕາມ ຍັງມາແນ່ບໍ່ມາແນ່ນະ. ຖ້າເບິ່ງໃສ່ສະພາບການນີ້ຄືລາຍງານດອກໄມ້ນະ ຂີ້ຕົວະນະ ເພາະວ່າຜົນງານຫັ້ນບໍ່ໄດ້ມີນະ. ຄິດປະເທດອື່ນນີ້ຄືລັດຖະບານ ຫຼືວ່າ ສສ ຫຼືວ່າຈະມີໜ່ວຍງານລົງໄປເລາະເບິ່ງ ກວດສອບເບິ່ງວ່າ ປະຊາຊົນຕ້ອງການຫຍັງເນາະ ອັນເຂົ້າມາເປັນ ສສ ຫັ້ນນະ ຫຼືວ່າບ້ານເມືອງນີ້ເປັນຈັ່ງໃດເນາະ ຈະເລີນ ຄວາມຈະເລີນນະ. ແຕ່ທີ່ສຳຄັນ ສສ ແຕ່ລະເຂດເຂົາຕ້ອງເບິ່ງແຍງດູແລຄົນໃນພື້ນທີ່ຂອງເຂົານະ ພື້ນທີ່ທີ່ເຂົາຮັບຜິດຊອບນະ ວ່າ ໂອ້ ຫົນທາງດີລະບໍ່ເນາະ ນ້ຳໄຟດີລະບໍ່ນະ ການຢູ່ການກິນຂອງປະຊາຊົນເປັນຈັ່ງໃດ. ນັ້ນກໍຄືເປັນໜ້າທີ່ຂອງ ສສ ຫຼືວ່າເປັນໜ້າທີ່ຂອງຜູ້ນຳທີ່ຕ້ອງຟ້າວເລັ່ງແກ້ໄຂໃຫ້ປະຊາຊົນ. ອັນນີ້ນີ້ເຂົາຫຼິ້ນງຽບກຣິບນະ ບໍ່ມີບົດບາດພໍທີ່ຈະແກ້ໄຂບັນຫາ ຫຼືວ່າອັນລົງໄປເບິ່ງຕົວຈິງວ່າເຂົາເວົ້າແທ້ຫຼືບໍ່. ຖ້າເກີດວ່າເຂົາເວົ້າຜິດ ພັດວ່າໃສ່ອັນ ເວົ້າບໍ່ຖືກໃຈເຂົາຫັ້ນນະ ເວົ້າບໍ່ຖືກໃຈ ເວົ້າຄວາມຈິງຫຼາຍ ກໍວ່າແຕ່ວ່າເຂົາອັນຫາວ່າໃສ່ຮ້າຍປ້າຍສີ ເວົ້າບໍ່ມີຄວາມຈິງນະ ໄປຫາເລື່ອງຈັບປະຊາຊົນຄົນທີ່ເວົ້າເລົ່າລາຍລະອຽດເຖິງຄວາມຊີວິດທີ່ເປັນຢູ່ນະ. ຢ່າງດຽວທີ່ພວກເພິ່ນໄດ້ຍິນຄືຊົມເຊີຍນະ. ຖ້າເກີດວ່າອັນຜູ້ໃດມີຜົນງານດີເດັ່ນໜ້ອຍໜຶ່ງ ອັນຜູ້ທີ່ເຮັດວຽກນຳອັນລາຊະການກໍເອົາເຂົາອອກນະ. ນີ້ແຫຼະເປັນທີ່ໄປທີ່ມາຂອງວ່າຊາດໜ້າກໍບໍ່ຈະເລີນນຳເຂົາ ເພາະວ່າມີຫົວສະໝອງຂອງພວກອັນຄົນທີ່ບໍ່ຍອມຮັບຄວາມຈິງ ແລ້ວກໍລັດຖະບານບໍ່ໄດ້ສ້າງໄດ້ສາ ບໍ່ໄດ້ພັດທະນາຝີມື ເລື່ອງທີ່ຈະວ່າເນັ້ນຢ້ຳໃຫ້ປະຊາຊົນມີການລືມຕາອ້າປາກ ວ່າໄປມາຫາກັນສະດວກນະ. ບໍ່ມີຈ້ະ. ທີ່ແນ່ໆ ເກັບທຸກຢ່າງກັບປະຊາຊົນ. ຄັນວ່າຈະໂຜ່ໜ້າອອກຈາກບ້ານຈາກເຮືອນ ຊິໄປຢ້ຽມຢາມ ຫຼືວ່າໄປເບິ່ງເຫດການເຂົາ ກໍຄົນແຖວນັ້ນຕ້ອງເສຍເງິນນະ ເສຍເງິນ ເກັບເງິນກັນມາຕຸ້ມມາໂຮມ ອັນຊື້ເຂົ້າຊື້ນ້ຳມາພວກເພິ່ນກິນນະ. ນະ ເວົ້າມາແລ້ວກະດຽວຜິດຫູມະນຸດຖ້ຳອີກ ເພາະພວກນີ້ນີ້ ອົງຄະລັກພິທັກຄວາຍ.